ໂອ້ ຖາມເບິ່ງກ່ອນເດີ ຍັງບໍ່ເນາະ ເຊຊີນີ້ນະ ຖືກເປົາໜຶ່ງເທົ່າໃດ? ນ້ຳມັນຈະແບບວ່າ ຊ່ວງນີ້ກໍຊ່ວງລະດູເຮັດນາແລ້ວພີ່ນ້ອງເອີຍ ຊ່ວງລະດູຫວ່ານເຂົ້ານາປີ ປີ 2026 ຫັ້ນນະ. ດຽວມື້ນີ້ຂ້າພະເຈົ້າກໍເລີຍຈະພາທຸກທ່ານໄປເບິ່ງ ຈະໄປຊື້ອັນນ່າ ພັນເຂົ້າ ພັນເຂົ້າເຊບັ້ງໄຟ 4 ພັນເຂົ້າເຊ 4 ເນາະ ທີ່ວ່າຂ້າພະເຈົ້າມັກໃສ່ຄືເຊ 4 ນີ້ແຫຼະ. ສຳລັບລະດູນາປີ ຈະເປັນເຂົ້າພັນກາງ ແຕ່ວ່າຈຸດທີ່ວ່າເຮົາຈະໄປຊື້ນີ້ຄືຢູ່ທີ່ ຄັນຈະເວົ້າແລ້ວຂຶ້ນຢູ່ກັບບ້ານໂພນຕ້ອງພີ່ນ້ອງ ສູນຄົ້ນຄວ້າເມລັດພັນເຂົ້າຫັ້ນນະ ເພິ່ນບັດວ່າສູນຄົ້ນຄວ້າເຂົ້ານາພອກ ແຕ່ວ່າຢູ່ໃນພື້ນທີ່ຂອງບ້ານໂພນຕ້ອງ ຂອງເມືອງໄຊທານີ ນະຄອນຫຼວງເຮົານີ້ແຫຼະພີ່ນ້ອງ. ດຽວມື້ນີ້ຂ້າພະເຈົ້າກໍເລີຍຈະເດີນທາງໄປ ໃນລະຫວ່າງໄປຊື້ນີ້ ຂ້າພະເຈົ້າຈະອັບເດດເສັ້ນທາງໄປໃຫ້ທຸກທ່ານໄດ້ເບິ່ງໄປນຳ. ກໍຈະເລີ່ມຕົ້ນຈາກສີ່ແຍກໄຟແດງໂນນສະອາດເນາະ ເຂົ້າໄປຫາ ຮູ້ສຶກວ່າຈະຜ່ານບ້ານອຸດົມຜົນ ໂນນແຕ້ ນາສາລາ ປະມານນີ້ແຫຼະ ແລ້ວກໍເຂົ້າໄປເຂດບ້ານໂພນຕ້ອງເລີຍເນາະ. ຊຶ່ງໃນປັດຈຸບັນນີ້ເສັ້ນທາງດັ່ງກ່າວນີ້ຈະເປັນຈັ່ງໃດ ດຽວໄປເບິ່ງນຳກັນກັບຂ້າພະເຈົ້າ ແລ້ວກະສູນເມລັດພັນເຂົ້າ ຈຸດທີ່ວ່າສູນຄົ້ນຄວ້າເຂົ້າຫັ້ນນະ ຢູ່ເຂດອັນນ່າ ຢູ່ນາພອກຫັ້ນນະ ຈະເປັນຄືແນວໃດ ຈະມີບໍ່ສຳລັບເຂົ້າເຊ 4 ໃນຊ່ວງທ້າຍເດືອນເມສາ. ແຕ່ວ່າແຜນການເຮົາກໍຈະເລີ່ມເຮັດນາໃນຊ່ວງລະຫວ່າງຕົ້ນເດືອນພຶດສະພາເປັນຕົ້ນໄປເນາະ. ດຽວເຮົາມາຮ່ວມເດີນທາງນຳກັນ. ສີ່ແຍກໄຟແດງພີ່ນ້ອງເອີຍ ລ້ຽວແລ່ນຊື່ເຂົ້າໄປໃນວຽງເນາະ ແຕ່ວ່າເຮົາຕ້ອງໄດ້ລ້ຽວຊ້າຍໄປເຂດບ້ານອຸດົມຜົນ ແລ້ວກະລາດຄວາຍ. ລ້ຽວຊ້າຍມາທາງເສັ້ນນີ້ ໂອ້ ທາງເສັ້ນນີ້ກໍຮູ້ສຶກວ່າເພິ່ນເຮັດເປັນທີ່ຮຽບຮ້ອຍເດ້ພີ່ນ້ອງເອີຍ. ປ້ຳນ້ຳມັນກໍຍັງເປີດໃຫ້ປົກກະຕິ. ນ້ຳມັນແພງຢູ່ເດ້ພີ່ນ້ອງເອີຍ ຊ່ວງນີ້ຮູ້ສຶກວ່າກະຊວນຈະຢູ່ທີ່ 43 ພັນແລ້ວເດ້ ສ່ວນແອັດຊັງກໍຢູ່ທີ່ 39 ພັນປາຍ. ຖະໜົນທາງເສັ້ນນີ້ກໍເພິ່ນເທໄປໂຕ່ງໄປ ສຳເລັດໄປໄດ້ໃໝ່ໆ ກໍບໍ່ທັນດົນພໍເທົ່າໃດດອກເນາະ. ເຮັດໄດ້ຢ່າງສວຍງາມເລີຍ ມີຕີເສັ້ນຈະລາຈອນສອງຟາກຂ້າງຮຽບຮ້ອຍ ໄຟເຍືອງທາງ. ສຳລັບຈຸດນີ້ກໍຄືເຂດບ້ານອຸດົມຜົນພີ່ນ້ອງເອີຍ. ສ່ວນບ້ານອຸດົມຜົນນີ້ເພິ່ນກໍຫຼາຍເສັ້ນທາງເດ້ ເພາະໃນທາງຮ່ອມຫັ້ນນະ ສັງເກດເຫັນມັນທາງຮ່ອມ ເພິ່ນກໍເທເປັນໂຕ່ງໄປແດ່ກໍມີ ແລະ ລາດຢາງໄປແດ່ກໍມີເດ້. ສຳລັບສ່ວນທາງຮ່ອມໃນຂອບເຂດບ້ານອຸດົມຜົນ ທາງເສັ້ນນີ້ກໍອີກເສັ້ນໜຶ່ງທີ່ວ່າເພິ່ນເທເປັນໂຕ່ງໄປໃໝ່ໆ ກໍຖືວ່າມີຄວາມຈະເລີນໄປໜ້າພີ່ນ້ອງເອີຍ. ຖະໜົນຫົນທາງ ທາງຮ່ອມ ທາງລວມບ້ານ ຢູ່ໃນເຂດບ້ານອຸດົມຜົນນີ້ກໍຖືວ່າສຳເລັດເສັດສິ້ນໄປ ມີຄວາມສະດວກສະບາຍແລ້ວ ເຮືອນຊານບ້ານຊ່ອງກໍມີແຕ່ຫຼັງໃຫຍ່ໆ ພີ່ນ້ອງ ແຄມທາງ ຢູ່ໃນເຂດຊຸມຊົນຂອງບ້ານອຸດົມຜົນພີ່ນ້ອງເອີຍ. ດຽວເຮົາຈະພາທຸກທ່ານໄປພຸ້ນແຫຼະ ນາພອກພຸ້ນແຫຼະ. ສ່ວນທາງນີ້ກໍຄືດ້ານໜ້າຂອງຕະຫຼາດເພິ່ນເນາະ ທາງເຂົ້າຕະຫຼາດເຂດບ້ານອຸດົມຜົນນັ້ນເອງ. ກໍຖືວ່າມີຄວາມສະດວກສະບາຍແລ້ວໃນປັດຈຸບັນ. ຫຼັງຈາກນີ້ກໍເຂົ້າໄປໃນເຂດບ້ານລາດຄວາຍເນາະ. ຈຸດນີ້ກໍປ້າຍເຂດແດນລະຫວ່າງອຸດົມຜົນໄປຫາບ້ານລາດຄວາຍນັ້ນເອງ. ບ້ານລາດຄວາຍນີ້ກໍເປັນອີກບ້ານໜຶ່ງທີ່ວ່າເພິ່ນກໍມີຄວາມສະດວກສະບາຍແລ້ວໃນປັດຈຸບັນ. ມີທາງໄປໂຕ່ງ ທາງລາດຢາງ. ຈຸດນີ້ກໍຄືວັດຂອງບ້ານລາດຄວາຍນັ້ນເອງເນາະ. ສ່ວນທາງດ້ານໜ້າຂອງເຮົານີ້ກໍຈະເປັນວົງວຽນໜ້ອຍໜຶ່ງ ຈະເປັນທາງສີ່ແຍກພຸ້ນເນາະ. ສ່ວນບ້ານລາດຄວາຍນີ້ກໍຄືກັນ ໃນປັດຈຸບັນນີ້ເພິ່ນກໍກ່ຽວກັບທາງຮ່ອມແຕ່ລະເສັ້ນແຕ່ລະຮ່ອມຫັ້ນນະ ເພິ່ນກໍເທເປຕົງໄປຄືກັນເດ້ ເທຄອນກຣີດໄປເປັນທີ່ຮຽບຮ້ອຍ. ນີ້ທາງເສັ້ນນີ້ທີ່ວ່າລົງໄປຫາທົ່ງຫາບນີ້ກໍເທຮຽບຮ້ອຍ. ທາງສອງເສັ້ນສອງຮ່ອມນີ້ກໍຖືວ່າເພິ່ນປູເປຕົງໄປທີ່ຮຽບຮ້ອຍແລ້ວ. ເອົາ ເຮົາຈະລ້ຽວຂວາໄປທາງເສັ້ນນີ້. ສ່ວນອອກຈາກບ້ານລາດຄວາຍນີ້ກໍຈະເປັນເຂດບ້ານໂນນແຕ້ ບັດນີ້ເຮົາໄປເບິ່ງຢູ່ຖະໜົນເຂດບ້ານໂນນແຕ້ນີ້ກໍຖືວ່າສຳເລັດເສັດສິ້ນໄປເຊັ່ນດຽວກັນເນາະ. ນີ້ບ້ານໂນນແຕ້ພີ່ນ້ອງ ສະອາດສວຍງາມເລີຍແຫຼະ ຖະໜົນຫົນທາງເພິ່ນເຮັດແລ້ວໄປໃໝ່ໆ ເທຄອນກຣີດສອງຟາກຂ້າງ. ະດວກສະບາຍແລ້ວ ຕ່າງກັບເມື່ອກ່ອນຫຼາຍ. ມາໃນປັດຈຸບັນປີ 2026 ນີ້ ຖືວ່າອັນໃດກະສະດວກສະບາຍໄປຫຼາຍເສັ້ນຫຼາຍສາຍເດ້ພີ່ນ້ອງ. ອອກຈາກບ້ານໂນນແຕ້ ແລ້ວກະເຂົ້າເຂດບ້ານນາສາລາ ນີ້ເປັນປ້າຍເຂດແດນລະຫວ່າງເຂດໝູ່ບ້ານເພິ່ນເນາະ. ຈາກຈຸດນີ້ໄປກໍເຂດບ້ານນາສາລາ. ລວມທັງໝົດທີ່ກ່າວມານີ້ກໍຢູ່ໃນເຂດເມືອງໄຊທານີພີ່ນ້ອງ ນະຄອນຫຼວງວຽງຈັນເຮົານີ້ເອງເນາະ. ໂອ້ ແບ້ນີ້ງາມແທ້ວະ ມີແຕ່ໂຕຕຸ້ຍໆ. ສ່ວນທາງດ້ານໜ້າຂອງເຮົານີ້ກໍຈະເປັນຈຸດທີ່ວ່າເປັນສາມແຍກ ສາມແຍກຄືສີ່ແຍກນ້ອຍໆເນາະ. ຖ້າຫາກວ່າເຮົາລ້ຽວຂວາກໍຈະໄປເສັ້ນທາງ 13 ສາຍໃຕ້ເນາະ, ເຮົາລ້ຽວຊ້າຍກໍຈະໄປທາງເຂດບ້ານໂພນງາມ. ແຕ່ວ່າສູນເມລັດພັນເຂົ້າເພິ່ນຈະຢູ່ທາງເບື້ອງຊ້າຍ ໄປທາງເຂດບ້ານໂພນງາມແຫຼະພີ່ນ້ອງເອີຍ ຕາມເສັ້ນທາງ. ສ່ວນເສັ້ນທາງເສັ້ນນີ້ກະເພິ່ນຢູ່ໃນລະຫວ່າງການພັດທະນາ ຢູ່ໃນລະຫວ່າງການແປງກ່ຽວກັບຄອງລະບາຍນ້ຳ. ໃນປັດຈຸບັນນີ້ເພິ່ນເລັ່ງກ່ຽວກັບຄອງລະບາຍນ້ຳ. ສ່ວນທາງເສັ້ນນີ້ທີ່ເຂົ້າໄປທາງດ້ານນີ້ນີ້ກໍເຂົ້າໄປເຂດບ້ານດົງບັງ. ເຮົາຈະລ້ຽວຊ້າຍໄປທາງກ້ຳນີ້ເນາະ ຢູ່ໃນເຂດບ້ານນາສາລາ. ສຳລັບຈຸດນີ້ເພິ່ນກຳລັງເລັ່ງກ່ຽວກັບຄອງລະບາຍນ້ຳຢູ່ ຍາວທັງແຖບເລີຍວ່າຊັ້ນເຖາະໄປ. ເສັ້ນທາງເສັ້ນນີ້ກະແຜນການກໍ່ສ້າງຂອງເພິ່ນກະໄປຮອດບ້ານທ່າດອກຄຳເນາະ, ຈາກບ້ານທ່າດອກຄຳແລ້ວກະອອກໄປຫາທາງ 13 ສາຍໃຕ້. ຢູ່ໃນລະຫວ່າງການເຮັດຄອງລະບາຍນ້ຳ ຖືວ່າສຳເລັດມາໄດ້ຫຼາຍພໍສົມຄວນແລ້ວເດ້ນີ້ເນາະ. ອັນນີ້ແມ່ນແຜ່ນເຫຼັກຂອງເພິ່ນທີ່ວ່າກຽມທີ່ຈະເອົາຂຶ້ນໃສ່ເປັນຝາລາງລະບາຍນ້ຳຫັ້ນເອງເນາະ. ເພິ່ນຈະຖືທາງດ້ານບົນຂອງລາງລະບາຍນ້ຳ ໄດ້ກຽມເຫຼັກມາໄວ້ແລ້ວ ສຳລັບນາຍຊ່າງຂອງເຮົາ. ກໍຍັງຢູ່ໃນລະຫວ່າງການພັດທະນາພີ່ນ້ອງເອີຍ, ຈາກບໍ່ສະດວກແດ່ກ່ຽວກັບການສັນຈອນໃນຊ່ວງລະຫວ່າງເພິ່ນກຳລັງສ້ອມແປງນີ້ ມີແຕ່ຄ່ອຍໄປຄ່ອຍມາ ໃຫ້ຄວາມຮ່ວມມືກັບການກໍ່ສ້າງຂອງເພິ່ນເດີພີ່ນ້ອງ, ອຳນວຍຄວາມສະດວກໃຫ້ເພິ່ນໄປນຳວ່າຊັ້ນເຖາະໄປເນາະ. ນີ້ ຕົວນີ້ຄອງລາງຕົວນີ້ກະຮູ້ສຶກວ່າກຳລັງເທທ້ອງລາງໄວ້ ກຳລັງຈະຕີແບບໄປແດ່ກໍມີ. ສຳລັບຈຸດນີ້ນີ້ ຢູ່ໃນພື້ນທີ່ເຂດບ້ານນາສາລາພີ່ນ້ອງ. ທາງດ້ານໜ້າກໍຈະເປັນເຂດບ້ານໂພນຕ້ອງ, ອອກຈາກນາສາລາກໍຈະເປັນໂພນຕ້ອງເນາະ. ຈຸດນີ້ທາງນາຍຊ່າງເພິ່ນກໍຍັງເລັ່ງມືຢ່າງຂຸ້ນຂ້ຽວວ່າຊັ້ນເຖາະໄປ, ອາດຈະເລັ່ງໃຫ້ມັນສຳເລັດໄວ ໃຫ້ມັນທັນກ່ອນລະດູຝົນນີ້ມັ້ງ ຄິດວ່າ. ຮ່ອງນ້ຳນີ້ກໍຍັງມີນ້ຳຂັງແດ່. ສຳລັບມີບັນຫາກັບຄັນລະດູຝົນນະ ມັນຈະຫຍຸ້ງຍາກກ່ຽວກັບຄອງລະບາຍນ້ຳເນາະ, ຕ້ອງເລັ່ງມືໃຫ້ມັນແລ້ວໄວຫັ້ນລະວ່າ. ບາງບ່ອນເພິ່ນກໍອັດໜ້າທາງໄປແດ່ລະເດ້ ບາງຈຸດ ບາງຈຸດບາງໄລຍະຫັ້ນນະ ແລ່ນລຽບເລີຍ. ພໍມາເຖິງຈຸດນີ້ກໍເຂົ້າເຂດບ້ານໂພນຕ້ອງແລ້ວເດ້ພີ່ນ້ອງເອີຍ. ບາດນີ້ເຂດບ້ານໂພນຕ້ອງນີ້ກະ ມາເຖິງຈຸດນີ້ ເຂດບ້ານໂພນຕ້ອງນີ້ເພິ່ນກະໃກ້ຈະເຖິງສູນເມລັດພັນເຂົ້າແລ້ວ ສຳລັບຈຸດນີ້ເນາະ. ນີ້ນາສາທິດຂອງເພິ່ນກຳລັງເຫຼືອງ ກຳລັງເຫຼືອງອາລ່າມເລີຍແຫຼະ. ຈຸດນີ້ກໍເປັນອີກພື້ນທີ່ໜຶ່ງທີ່ວ່າເພິ່ນເປັນນາສາທິດທີ່ວ່າກຽມ ທີ່ວ່າເພິ່ນຜະລິດເຮັດເປັນເມລັດພັນເຂົ້າ ພັນເຂົ້າປະມານນັ້ນນະ. ສຳລັບຈຸດນີ້ເນາະ ຈົນມາເຖິງຈຸດນີ້ກໍຮູ້ສຶກວ່າຈະໃກ້ຈະເຖິງເດ້ ກໍຈະມີທາງໂຄ້ງໜ້ອຍໜຶ່ງພີ່ນ້ອງ ໂຄ້ງຊ້າຍ. ແຕ່ວ່າສາງເຂົ້າຂອງເພິ່ນນີ້ຮູ້ສຶກວ່າຈະຢູ່ທາງກ້ຳຂວານີ້ເດ້. ສາງທີ່ວ່າເພິ່ນເກັບແບບວ່າກຽມໄວ້ຖ້າຈຳໜ່າຍໃຫ້ກັບປະຊາຊົນ ໃຫ້ກັບຊາວນານະ ເພິ່ນຈະຢູ່ທາງດ້ານນອກ ທາງດ້ານໜ້າ. ສ່ວນທາງຢູ່ໃນອອບຟິດ ຫຼືວ່າຢູ່ໃນອັນສາງໃຫຍ່ຂອງເພິ່ນກໍຢູ່ທາງດ້ານໃນ ທາງດ້ານນີ້ເນາະ ປະຕູໂຂງ. ສາງໃຫຍ່ເພິ່ນກໍຢູ່ໃນພຸ້ນ ທີ່ເຮົາຫຼຽວເຫັນເປັນຫຼັງຄາສອງຫຼັງສາມຫຼັງພຸ້ນແຫຼະ. ແຕ່ວ່າສາງທີ່ວ່າສຳລັບຈຳໜ່າຍແລ້ວ ເພິ່ນເອົາມາຢູ່ທາງດ້ານນອກນີ້ ເພາະວ່າມັນຈະໄດ້ສະດວກໃຫ້ແກ່ກັບປະຊາຊົນທີ່ວ່າເພິ່ນມາຊື້ພັນເຂົ້ານັ້ນເອງເນາະ. ເພິ່ນກໍເລີຍເອົາໄວ້ຈຸດນີ້. ເຫັນປ້າຍສີຟ້າ ເພິ່ນກໍປ້າຍປະກາດເປີດຂາຍຢ່າງເປັນທາງການ ສຳລັບເມລັດພັນເຂົ້າໃນລະດູນາປີ. ນາປີ 2026 ນັ້ນເອງເນາະ. ພຸ້ນ ທາງດ້ານໃນແຫຼະ ດຽວຈັກໜ່ອຍເຮົາຈະເຂົ້າໄປສອບຖາມກ່ຽວກັບພັນເຂົ້າ. ໂອ້ ຖາມເບິ່ງກ່ອນເດີ ຍັງບໍ່ເນາະ ເຊຊີນີ້ນະ ຖືກເປົາໜຶ່ງເທົ່າໃດ? ນ້ຳມັນຈະແບບວ່າ ມັນຈະຊຶມຢ່ອນຕະຫຼອດ ຢູ່ໄດ້ນານ. ເຊຍັງຢູ່ບໍ່? ເຊຊີ ແມ່ນນ້ຳຖ້ຳ ແມ່ນນ້ຳຊຶມຢູ່ຕະຫຼອດ. ແມ່ນ ຍັງຢູ່ຊັ້ນຕິ ເອົາເປົາໜຶ່ງ ໂດຍ ໂດຍ ເອົາເປົາດຽວກໍພໍແລ້ວ ເອົາລົດຈັກມາແກ່ເອົາ. ໄດ້ລະ ເອົາໃຫ້ລາວ ເຈົ້າເອົາຢູ່ລົດຫັ້ນເດ້ ໜຶ່ງ ສອງ ສາມ ສີ່ ຂອບໃຈ. ຍັງຫຼາຍຢູ່ເດ້ນີ້ເນາະ. ບາງແນວກໍຢາກເບິດແລ້ວໃດ໋. ເອົາຢູ່ລົດພຸ້ນເລີຍແມ່ນບໍ່? ພໍດີເພິ່ນກຳລັງແກ່ມາຄືກັນເນາະ ຢູ່ລົດເພິ່ນ. ໄດ້ມາແລ້ວເປົາໜຶ່ງ ງ່າຍໆ ສຳລັບຢູ່ຈຸດທີ່ວ່າເຮົາມາຊື້ພັນເຂົ້ານຳເພິ່ນນີ້ເນາະ ຖືວ່າບໍ່ໄດ້ຫຍຸ້ງຍາກ. ບ່ອນທີ່ວ່າທາງເຂົ້າໄປຫາສູນຄົ້ນຄວ້າເພິ່ນອີກເທື່ອໜຶ່ງກ່ອນ ທາງດ້ານໜ້າສູນຄົ້ນຄວ້າເຂົ້າເດ້ ທາງດ້ານໜ້າເພິ່ນນະ. ໄປພຸ້ນກໍບ້ານໂພນຕ້ອງ ບ້ານໂພນງາມ. ສຳລັບສູນເພິ່ນກໍຢູ່ຈຸດນີ້ເນາະ. ເອົາ ກໍມີພຽງສ່ຳນີ້ແຫຼະພີ່ນ້ອງເອີຍ ເອົາເສັ້ນທາງຈາກພຸ້ນແຫຼະ ມາແຕ່ບ້ານທ່າງ່ອນ ມາແຕ່ສີ່ແຍກໄຟແດງບ້ານໂນນສະອາດພຸ້ນແຫຼະ ມາຈົນຮອດຈຸດນີ້ນີ້ເນາະ ຈຸດທີ່ວ່າເພິ່ນຂາຍສູນເມລັດພັນເຂົ້າຫັ້ນນະ. ບາງເທື່ອມີບາງທ່ານອາດຈະບໍ່ທັນໄດ້ຮູ້ຈັກ ກໍເລີຍອັບເດດເສັ້ນທາງໄປນຳ. ລ່າສຸດເນາະພີ່ນ້ອງ ສົ່ງທ້າຍເດືອນເມສາ ປີ 2026 ລືມເບິ່ງ ຈົນໄດ້ຈອດລົດລົງມາເບິ່ງ ເພາະວ່າເພິ່ນຍົກໃສ່ລົດໃຫ້ເຮົາ ເຮົາກໍເລີຍບໍ່ໄດ້ເບິ່ງນຳເພິ່ນ ລືມຄິດພໍ້ ກໍເລີຍຄິດພໍ້ ກໍເລີຍມາເບິ່ງນີ້ເດ້. ເພິ່ນຂຽນວ່າສັນຍະລັກຂອງເຊຊີເນາະ ເພິ່ນຈະຂຽນຢູ່ນີ້ ຖືກຕ້ອງຢູ່. ຕົວນັ້ນບັດຊິຍໍຂຶ້ນໃຫ້ລົດ ໃຫ້ກັນໃຫ້ຜິດ ແລ້ວໄປຮອດແລ້ວເປັນແນວໃໝ່. ເປົາດຽວພີ່ນ້ອງ ເອົາລົດຈັກມາແກ່ເອົາ ມັນຈັ່ງສະດວກ ພໍກະເທີນເດ້ ເພາະວ່າມາທີໜຶ່ງແລ້ວ ເອົາລົດໃຫຍ່ມາແລ້ວມັນບໍ່ມີ ມັນໝົດ. ອັນນີ້ເພິ່ນເອົາມາໃໝ່ເດ້ນີ້ ໄດ້ມາຊື້ໃໝ່. ໂອ້ ພໍດີອີ່ຫຼ້າກຳລັງເລີກໂຮງຮຽນເດ້ນີ້ ລົດໄຟຟ້າ. ເອົາ ຖືກຕ້ອງພີ່ນ້ອງ ຂອບອົກຂອບໃຈ ໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງ. ອັບເດດເສັ້ນທາງແຕ່ບ້ານທ່າງ່ອນພຸ້ນແຫຼະ ມາຫາຈຸດທີ່ວ່າສູນເມລັດພັນເຂົ້າ ກໍຢູ່ຈຸດນີ້ແຫຼະພີ່ນ້ອງ ຢູ່ເຂດບ້ານໂພນຕ້ອງເດີ ສູນເມລັດພັນເຂົ້ານາພອກ ເວົ້າອີກຈັ່ງໜຶ່ງກໍໄດ້. ເອົາໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ ຂອບອົກຂອບໃຈອີກເທື່ອໜຶ່ງ. ຢູ່ດີມີແຮງກັບການເຮັດໄຮ່ເຮັດນາ ຜູ້ໃດມັກເຮັດນາຄືຂ້າພະເຈົ້າດອກວ່າ ຂໍໃຫ້ປະສົບຄວາມສຳເລັດໃນການເຮັດໄຮ່ເຮັດນາ. ເອົາໄວ້ເຈີກັນຄລິບຕໍ່ໄປ ສຳລັບຄລິບນີ້ຂອບໃຈ ສະບາຍດີ.